ສະບາຍດີ ມາສືບຕໍ່ແປພາສາອັງກິດກັນເນາະ. ມື້ວານນີ້ເຮົາແປເລື່ອງອັນ ຮີດຄອງປະເພນີກ່ຽວກັບແມ່ນ້ຳຂອງນະ. ມື້ນີ້ມາຫົວຂໍ້ທີ 7 ເນາະ The importance of Mekong River ຄວາມສຳຄັນຂອງແມ່ນ້ຳຂອງເນາະ. ເຮົາມາເບິ່ງເດີເນາະ ນີ້ The importance of the Mekong River ຄວາມສຳຄັນຂອງແມ່ນ້ຳຂອງເນາະ. ຕົວນີ້ກໍ ໂອ້ ບໍ່ຍາວປານໃດ ກໍຊ້ອມແປ. ອັນນີ້ກໍເປັນການອ່ານເທື່ອທຳອິດເນາະ ຢ້ານບາງຄົນວ່າ ເວົ້າໃສ່ ໂອ້ຍ ອັນແປບໍ່ເປັນກໍຍັງຢາກມາແປ. ນີ້ກໍການອ່ານເທື່ອທຳອິດເນາະ ກໍຊິບໍ່ທັນເຂົ້າໃຈຄຳສັບເນາະ ເຮົາກໍມາຮຽນຮູ້ໄປນຳກັນ ເພາະວ່າເປັນການຝຶກຊ້ອມ. ແລ້ວກໍນີ້ກໍອັດເປັນຄລິບລົງໄວ້ເບິ່ງເລີຍເນາະ. ນີ້ ຖ້າວ່າໃຜຢາກເບິ່ງກໍເບິ່ງ ບໍ່ຢາກເບິ່ງກໍບໍ່ເປັນຫຍັງເນາະ. ເຮົາມາອ່ານນຳກັນເລີຍ ໃນກຣາຟທີ 1 The Mekong River is a immense important to the people and economics of Southeast Asia. ໃນປະໂຫຍກນີ້ ໃນຄຳສັບໃໝ່ immense ບໍ່ເຄີຍເຫັນຈັກເທື່ອເນາະ ນີ້ເນາະ. ດຽວເຮົາມາແປນຳກັນເບິ່ງວ່າມັນແມ່ນຫຍັງເນາະ. Translate translate immense immense ແປວ່າໃຫຍ່ໂຕເນາະ ໃຫຍ່ ໃຫຍ່ກວ້າງ ແປວ່າໃຫຍ່ກວ້າງ. Important important ແປວ່າສຳຄັນເນາະ. Economic ນີ້ກໍຄືເສດຖະກິດເນາະ. ອັນນີ້ເຮົາກໍແປວ່າ ແມ່ນ້ຳຂອງນັ້ນແມ່ນມີຄວາມສຳຄັນຫຼາຍສຳລັບຜູ້ຄົນ ແລະ ເສດຖະກິດໃນອາຊີຕາເວັນອອກສຽງໃຕ້ເນາະ. It provides food, water and transportation to millions of people across the six countries it flows through: China, Myanmar, Thailand, Laos, Cambodia and Vietnam. Provide provide ແປວ່າ provide ນີ້ ຄຳວ່າ provide ນີ້ກໍຄືຢາຍວ່າຊັ້ນຊະເນາະ ແຕ່ໃນນີ້ເຮົາຊິແປວ່າສະໜອງເນາະ. ອັນໃນນີ້ກໍເບິ່ງ million ກໍລ້ານ across ກໍຄືຂ້າມຜ່ານເນາະ. ລອງມາແປ ແມ່ນ້ຳຂອງນີ້ເປັນແຫຼ່ງສະໜອງອາຫານເນາະ ສະໜອງນ້ຳ ແລະ ການຄົມມະນາຄົມໃຫ້ to ນີ້ແປວ່າເຖິງ ແຕ່ຊິແປວ່າໃຫ້ເນາະ ໃຫ້ຜູ້ຄົນຫຼາຍລ້ານ ຈຳນວນຫຼາຍລ້ານຄົນ. Across ນີ້ແປວ່າຂ້າມເນາະ ຄືກັນກັບຂ້າມແມ່ນ້ຳ ແຕ່ວ່າຊິບໍ່ແປວ່າຂ້າມ ໃນນີ້ຈະແປວ່າ ໃນບັນດາຫົກປະເທດທີ່ແມ່ນ້ຳຂອງໄຫຼຜ່ານເນາະ ມີປະເທດຈີນ, ປະເທດມຽນມາ, ປະເທດໄທ, ປະເທດລາວ, ປະເທດກຳປູເຈຍ ແລະ ປະເທດຫວຽດນາມເນາະ. ຕໍ່ມາ The Mekong River is the livelihood of region's agricultural sector, providing irrigation for rice, paddies and other crops. ເຕັມ ຍັງບໍ່ທັນມາ. It is also home to over 1,000 species of fish, many of which are important for food and trades ເນາະ. ໂອ້ ມີຄຳສັບໃໝ່ຕົວນີ້ livelihood ຕົວນີ້ເປັນແບບວ່າວິຖີຊີວິດເນາະ ການດຳລົງຊີວິດ. ຕົວນີ້ sector sector ນີ້ກະຈັກຊິວ່າແນວໃດ sector ນີ້ແປຕາມໂຕມັນກະ sector ເປັນວ່າພາກສ່ວນເນາະ ອັນນີ້ນະ ແປວ່າພາກສ່ວນ. Irrigation ກໍຄືຊົນລະປະທານ rice paddies ກໍຄືທົ່ງໄຮ່ທົ່ງນາຫັ້ນແຫຼະ crops crops ກໍຄືພືດພັນທັນຍາຫານອື່ນໆເນາະ. Also home to ເນາະ home ກໍຄືເຮືອນແຫຼະເນາະ ອັນ species ນີ້ species ຄືຊະນິດພັນເນາະ. Important food trade ນີ້ກໍຄືອັນ trade ກໍຄືການຄ້າຂາຍ. ເອົາ ລອງມາແປເບິ່ງບັດນີ້ ແມ່ນ້ຳຂອງແມ່ນສ່ວນໜຶ່ງໃນການຜະລິດກະສິກຳໃນຂົງເຂດ ໃນ ໃນພາກພື້ນເນາະ ເຊິ່ງເນາະ ເຊິ່ງສະໜອງນ້ຳໃຫ້ແກ່ການເຮັດຊົນລະປະທານໃນການຜະລິດເຂົ້າ ແລະ ພືດລົ້ມລຸກອື່ນໆເນາະ ນີ້ນະ ແລະ ມັນຍັງເປັນເນາະ ມັນຍັງເປັນແຫຼ່ງກຳເນີດຂອງຊະນິດສາຍພັນປາຫຼາຍກວ່າ 1000 ຊະນິດເນາະ ເຊິ່ງເນາະ ເຊິ່ງເປັນແຫຼ່ງອາຫານທີ່ສຳຄັນ ແລະ ເປັນແຫຼ່ງອາຫານທີ່ສຳຄັນ ແລະ ການຄ້າຂາຍເສດຖະກິດເນາະ. ຈັກຊິແປຖືກຫຼືບໍ່ຖືກເນາະ. ເອົາ ຕໍ່ມາ In addition to its role in agriculture and fishery, the Mekong River is a major transportation route for people and goods. Many communities along the river depend on boats and ferries to access markets, schools, and healthcare facilities. ມາແປ in addition, addition ແປວ່າເພີ່ມເຕີມເນາະ, rule ແປວ່າ rule ແປວ່າຫຼັກການ ຫຼືວ່າກົດລະບຽບ, fishery, agriculture ວ່າກະສິກຳ, fishery ກໍຄືຊາວປະມົງຜູ້ຫາປາແຫຼະເນາະ, major ແປວ່າຫຼັກ, route ນີ້ແປວ່າທາງເນາະ ຄືຄຳສັບພວກ road ພວກ way ນີ້ເນາະ. Goods, good, good ຊື່ໆ ແປວ່າດີ ຖ້າມີຕື່ມ s ນຳ goods ແປວ່າສິນຄ້າເນາະ. Community ແປວ່າຊຸມຊົນ. Depend, depend on ແປວ່າຂຶ້ນກັບນະ. Boat ກໍເຮືອ, ferry ກໍເຮືອຂະໜາດໃຫຍ່, access ເຂົ້າເຖິງເນາະ. ອັນນີ້ຄືຊິບໍ່ແປ. Healthcare ກໍຄືເຂົ້າເຖິງແບບໂຮງໝໍ ຫຼືວ່າສຸກສາລາໄດ້ເນາະ. ດຽວເຮົາມາແປເພີ່ມ ເຮົາມາແປເບິ່ງເນາະ. ແລະ ເພີ່ມເຕີມເນາະ ຫຼັກການການເຮັດກະສິກຳ ແລະ ການເຮັດການປະມົງໃນແມ່ນ້ຳຂອງເນາະ. ບັດນີ້ແມ່ນ້ຳຂອງກໍຍັງເປັນເສັ້ນທາງຫຼັກສຳລັບຜູ້ຄົນເນາະ ແລະ ສິນຄ້າຂອງຫຼາຍໆຊຸມຊົນທີ່ອາໄສຢູ່ຕາມແຄມແມ່ນ້ຳຂອງ ທີ່ອາໄສເຮືອ ເຮືອຂະໜາດນ້ອຍ ແລະ ເຮືອຂະໜາດໃຫຍ່ໃນການໄປ ໃນການດຳລົງຊີວິດ ເຊັ່ນວ່າໄປຕະຫຼາດ ໄປໂຮງຮຽນ ແລະ ໄປໂຮງໝໍ ຫຼືວ່າສຸກສາລາ. ຕໍ່ມາ The Mekong River also has enormous potential for hydropower development, with hundreds of dams planned or under construction along its length. This could help to provide clean energy for the region, but it also raises concern about the environmental and social impact of dam construction. ໂອ້ ເບິ່ງນະ ຄຳສັບນີ້ເຮົາກໍເຄີຍເຫັນ enormous, enormous, enormous ແປວ່າຫຍັງວະ? Enormous ແປວ່າມະຫາສານເນາະ ມະຫາສານ. Potential ນີ້ກໍຄືຜົນກຳໄລບໍເນາະ ລືມແລ້ວ ສັກກະຍະພາບເນາະ ສັກກະຍະພາບ. Hydropower ແປວ່າ hydropower ກໍຄືພະລັງງານ. Development ແປວ່າພັດທະນາ. Hundred of dam ກໍຄືເຂື່ອນເນາະ dam ແປວ່າເຂື່ອນ hundred ແປວ່າຮ້ອຍນະ. Under construction ຄືມີແຜນກໍ່ສ້າງເນາະ. ເພາະວ່າ clean energy ກໍຄືພະລັງງານສະອາດ energy ແປວ່າພະລັງງານເນາະ. Risk, risk ກໍຄືສິ່ງທີ່ວ່າທ້າທາຍເນາະ ອັນນີ້ສິ່ງທີ່ວ່າປະເຊີນໜ້າຢູ່. Environmental ແປວ່າສິ່ງແວດລ້ອມ. Social impact ກໍຄືວ່າ social impact ກໍຄືຜົນກະທົບທາງສັງຄົມເນາະ. Construction ແປວ່າພື້ນຖານໂຄງລ່າງ. ມາແປລອງເບິ່ງ ບັດນີ້ເຮົາຮູ້ຄຳສັບແລ້ວ. ແມ່ນ້ຳຂອງເນາະ ແມ່ນ້ຳຂອງແມ່ນໃຫ້ຜົນປະໂຫຍດ ແມ່ນ້ຳຂອງຍັງເປັນແຫຼ່ງຜະລິດພະລັງງານຢ່າງມະຫາສານເນາະ ໃນການກໍ່ສ້າງ. ເຮົາຕ້ອງແປວ່າ ແມ່ນ້ຳຂອງເປັນແມ່ນ້ຳທີ່ສາມາດສ້າງເຂື່ອນເນາະ ໄດ້ສ້າງເຂື່ອນທີ່ໃຫ້ພະລັງງານສະອາດ ສະອາດເປັນຈຳນວນມະຫາສານ ທັງທີ່ສ້າງໄປແລ້ວ ແລະ ກຳລັງມີແຜນກໍ່ສ້າງຢູ່ເນາະ ເຊິ່ງມັນສາມາດສະໜອງພະລັງງານໃຫ້ພູມິພາກ ໃຫ້ພູມິພາກເຮົາເນາະ ແຕ່ວ່າມັນກໍມີຄວາມສ່ຽງທີ່ວ່າມີຜົນກະທົບຕໍ່ສິ່ງແວດລ້ອມ ແລະ ສັງຄົມໃນການກໍ່ສ້າງພື້ນຖານໂຄງລ່າງຂອງເຂື່ອນນີ້. ອ້າວ ຕໍ່ໄປ The river, the Mekong River is also a visual natural resource for region's tourism industry. The river and its surrounding area are home to a wealth of culture and natural attraction, including ancient temples, lush forests and rare wildlife. ອໍ ເບິ່ງຄຳສັບ visual visual ແປວ່າຫຍັງວະ ລືມແລ້ວ. Visual ແປວ່າສຳຄັນເນາະ ສຳຄັນ. Tourism ແປວ່າທ່ອງທ່ຽວ, industry ແປວ່າອຸດສາຫະກຳເນາະ. Surrounding ແປວ່າອ້ອມຮອບ, area ແປວ່າພື້ນທີ່, health ແປວ່າສຸຂະພາບ, culture ແປວ່າວັດທະນະທຳ, natural ແປວ່າທຳມະຊາດເນາະ, attraction ກໍຄືການເຂົ້າເຖິງ ການນີ້ເນາະ, including ancient ancient ແປວ່າ ancient ແປວ່າສັກສິດເນາະ ອັນນີ້ເນາະ, temple ແປວ່າວັດ. Lush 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 ເນາະ ແປວ່າຂຽວຊຸ່ມເນາະ. ໂອ້ ປ່າໄມ້ຂຽວຊຸ່ມ. Rare rare ນີ້ແປວ່າຫຍັງວະ rare rare ເນາະ ບໍ່ແມ່ນ rare rare ຫາຍາກ. ໂອເຄ ເອົາມາແປເບິ່ງ. ແມ່ນ້ຳຂອງ ແມ່ນ້ຳຂອງຍັງເປັນແຫຼ່ງ ຍັງເປັນຊັບພະຍາກອນທີ່ວ່າ ຍັງເປັນແຫຼ່ງທ່ອງທ່ຽວ ຍັງເປັນຊັບພະຍາກອນແຫຼ່ງທ່ອງທ່ຽວທຳມະຊາດທີ່ວ່າອຸດົມສົມບູນເນາະ. ແມ່ນ້ຳ ແລະ ອ້ອມຮອບແມ່ນ້ຳນັ້ນເປັນຕົ້ນ ຊິວ່າເປັນຕົ້ນກຳເນີດຂອງວັດທະນະທຳ ແລະ ວັດທະນະທຳ ແລະ ທຳມະຊາດທີ່ເຂົ້າເຖິງໄດ້ ລວມເຖິງວັດວາອາຮາມເກົ່າແກ່ເນາະ, ປ່າໄມ້ທີ່ຍັງອຸດົມສົມບູນ ແລະ ສັດປ່າທີ່ຫາຍາກ. Wildlife ແປວ່າສັດປ່ານະ. ອ້າວ ປາຣາກຣາຟສຸດທ້າຍ. Overall, the Mekong River plays a central role in the lives and livelihood of millions of people in Southeast Asia. Ensure the sustainable management of this important resource is essential for the region's future development and property ບໍ່ແມ່ນ prosperity ໂອ້ ອ່ານອອກສຽງຍາກ prosperity prosperity ເນາະ ນີ້ເນາະ. ໂອ້ ຄຳສັບໃໝ່ເນາະ. Central ແປວ່າສູນກາງເນາະ ອັນນີ້ ເບິ່ງ ensure ແປວ່າແນ່ນອນ, sustainable ແປວ່າການພັດທະນາແບບຍືນຍົງ, management ແປວ່າການບໍລິຫານເນາະ. Essential essential ລືມແຫຼະ essential essential ແປວ່າຈຳເປັນນະ ຈຳເປັນ. Future ແປວ່າອະນາຄົດເນາະ. ເບິ່ງອັນນີ້ ຕົວນີ້ອອກສຽງຍາກຂະໜາດ. Prosperity ຄວາມຈະເລີນຮຸ່ງເຮືອງນະ. ອ້າວ ເຮົາແປຄຳສັບໄດ້ເບິດແລ້ວເນາະ. ສິ່ງທັງໝົດເຫຼົ່ານີ້ ແມ່ນ້ຳຂອງແມ່ນມີສ່ວນຮ່ວມ ແມ່ນເປັນໃຈກາງຫຼັກໃນການດຳລົງຊີວິດ ໃນການດຳລົງຊີວິດຂອງຫຼາຍລ້ານຄົນ ຂ ອງຫຼາຍລ້ານຄົນໃນອາຊີຕາເວັນອອກສຽງໃຕ້ນີ້ເນາະ. ແລະ ພວກເຮົາຕ້ອງໃຫ້ໝັ້ນໃຈວ່າການບໍລິຫານການພັດທະນາແບບຍືນຍົງເນາະ ເປັນສິ່ງສຳຄັນ. ການພັດທະນາຊັບພະຍາກອນໃຫ້ມີຄວາມຍືນຍົງເນາະ ແມ່ນສິ່ງສຳຄັນສຳລັບຂົງເຂດນີ້ເນາະ ໃນອະນາຄົດ ເພື່ອໃຫ້ມີການພັດທະນາ ແລະ ມີຄວາມຈະເລີນຮຸ່ງເຮືອງ. ອັນນີ້ກໍຄື the importance of Mekong River ຄວາມສຳຄັນຂອງແມ່ຂອງເນາະ. ສຳລັບມາຮອດນີ້ ຄລິບມັນກໍຍາວເລີຍ 15 ນາທີ ແລ້ວກໍເນາະ ໃນຄລິບຕໍ່ໄປກໍຊິມາເວົ້າວ່າ threats to the Mekong River ເນາະ ໃນຄລິບຕໍ່ໄປ. ດຽວເຮົາມາເບິ່ງຮູບ ນີ້ຄືຊິແມ່ນຮູບທີ່ວ່າ ຮູບ bird in Trasu Forest ປ່າໄມ້ໃນ Trasu Forest. ໂອ້ຍ ອັນອິນເຕີເນັດມັນຊ້າເນາະ ກໍຊິຈົບຄລິບໄວ້ພຽງເທົ່ານີ້ເນາະ. ສຳລັບຄລິບໜ້າເຮົາຈັ່ງມາຝຶກແປນຳກັນອີກເນາະ. ສຳລັບຄລິບນີ້ see you next video. Bye bye.